ະບາຍດີທຸກຄົນ ຄືມື້ນີ້ເນາະ ກໍເປັນອີກມື້ໜຶ່ງທີ່ຕູ້ໆກຳລັງຮຽນພາສາຈີນຢູ່ ແລະ ຕູ້ໆຈະມາອ່ານບົດຄວາມສັ້ນໆຄວາມໜຶ່ງໃຫ້ຟັງເນາະ ເຊິ່ງມັນມີເນື້ອຫາຢູ່ວ່າ ສະຖານທີ່ຫັ້ນແມ່ນຢູ່ທີ່ ຈ້າຍຊິວສີເຊື່ອ ກໍຄືຫ້ອງນັ່ງຫຼິ້ນເນາະ ແລ້ວກໍຈະມີ ຖົງເຊື່ອ ກໍຄືເພື່ອນຮ່ວມງານກັບ ສຽວลี่ ສຽວลี่ກໍຄືຈະເປັນຊື່ຕົວລະຄອນຄົນໜຶ່ງເນາະ ເພິ່ນລົມກັນວ່າ ຖົງເຊື່ອວ່າ 听说你最近打算买房子 ກໍຄືຂ້ອຍໄດ້ຍິນມາວ່າເຈົ້າວາງແຜນຈະຊື້ທີ່ດິນຫວາ ຊື້ເຮືອນຫວາ ຄວາມໝາຍນະ ຈະ 房子 ກໍຈະເປັນສະຖານທີ່ເນາະ ທີ່ແບບບົ່ງບອກສະຖານທີ່ໃດໜຶ່ງ ກໍຄື 打算 ກໍແມ່ນວາງແຜນ ເຈົ້າໄດ້ຍິນວ່າເຈົ້າວາງແຜນຈະຊື້ບ້ານບໍ ອີ່ຫຍັງປະມານນີ້ເນາະ. ສຽວลี่ລາວວ່າ 是，昨天去看了看 ກໍຄື ແມ່ນລະ ເມື່ອວານຂ້ອຍກະໄປຊອກເບິ່ງ ໄປຊອກເບິ່ງເນາະ 看了看 ໃນນາທີນີ້ໝາຍເຖິງແບບເບິ່ງທົ່ວໆໄປ ເບິ່ງຄ່າວໆ ຊອກທົ່ວໆໄປເນາະ 看了看. ຕໍ່ມາກໍຄືເພິ່ນວ່າ 今天又去看了看 ກໍຄືມື້ນີ້ກໍຍັງຈະໄປຊອກອີກເທື່ອໜຶ່ງ ປະມານນີ້ເນາະ. ແລ້ວກໍເພິ່ນເວົ້າຕໍ່ວ່າ 明天还要再去看看 ກໍຄືມື້ອື່ນກໍຍັງຈະໄປເບິ່ງອີກເນາະ ມື້ອື່ນກໍຍັງຈະໄປເບິ່ງຢູ່. ບາດນີ້ ຖົງເຊື່ອ ເພິ່ນວ່າ 都不满意吗 ກໍຄືຄວາມໝາຍຄື ຊັ້ນເຈົ້າບໍ່ຖືກໃຈຫວາ ຄວາມໝາຍຄືມຶງຄືໄປເບິ່ງຫຼາຍບ່ອນແທ້ ບໍ່ພໍໃຈ ບໍ່ຖືກໃຈຫວາ ບໍ່ຖືກໃຈຈັກບ່ອນຫວາ ຄວາມໝາຍຫັ້ນນະ. ສຽວลี่ລາວວ່າ 一个没有电梯 ກໍຄື 电梯 ກໍແປວ່າລິບເນາະ 一个没有电梯 ກໍຄືບ່ອນໜຶ່ງຫັ້ນນະ ມັນຍັງບໍ່ມີລິບ 不方便 ມັນບໍ່ສະດວກເນາະ. ແລ້ວລາວເວົ້າຕໍ່ວ່າ 一个有电梯 ອີກບ່ອນໜຶ່ງຫັ້ນມີລິບ 但是在20层 ແຕ່ວ່າມັນຢູ່ຮອດຊັ້ນທີ 20 ພຸ້ນນະ. ຖົງເຊື່ອລາວວ່າ 20层怎么了 ເອົາ ຊັ້ນທີ 20 ແລ້ວມັນເປັນຫຍັງລະ? ບາດນີ້ສຽວลี่ເພິ່ນລະຕອບວ່າ 太高了 ມັນສູງເກີນໄປ. 高ແມ່ນສູງເນາະ 太高ແມ່ນເກີນ ສູງເກີນໄປ. ແລ້ວລາວເວົ້າຕໍ່ວ່າ 往下看都害怕啊 ແລ້ວມັນ ຄວາມໝາຍກໍຄື 往下ກໍແມ່ນລົງລຸ່ມເນາະ ຄືແບບ 往下看 ເບິ່ງທາງລຸ່ມໄປແລ້ວມັນແບບເປັນຕາຢ້ານນະ ຄວາມໝາຍສູງເກີນແລ້ວມັນເປັນຕາຢ້ານ ຖ້າເບິ່ງລົງລຸ່ມຫັ້ນນະເນາະທຸກຄົນ. ຫວັງວ່າຈະເປັນຄວາມຮູ້ໃຫ້ກັບຫຼາຍໆຄົນ ເພາະວ່າຕູ້ໆກໍເລີ່ມຮຽນພາສາຈີນຢູ່. ໄປກ່ອນລະທຸກຄົນ ບາຍບາຍ.